ຊິເອົາກັບຜູ້ນີ້ເນາະ. ເອົາ ກໍຈັ່ງຄ່ອຍອອກອັນນີ້ໃຫ້ຮູ້ນີ້ລະ ຢາກໃຫ້ໂລກນີ້ຮູ້ຈັກ. ຄັນມີປ້າຍຖືໄດ້ ຂ້ອຍຊິຖືປ້າຍດຽວນີ້ ຮັກນ້ອງມິນຕາແຮງດຽວນີ້ ຖືກສະເໜ່ລາວແລ້ວດຽວນີ້ ຂ້ອຍຊິເອົາດຽວນີ້ ໃຜເວົ້າຫຍັງກໍຢ່າ ຢ່າດ່າຂ້ອຍ ເລື່ອງຂອງຂ້ອຍເດີ ຊີວິດຂ້ອຍ ຂ້ອຍມັກແນວນີ້ ຢ່າວ່າຕູ້ນີ້ມາມັກສາວນ້ອຍ ຢ່າເວົ້າ. ເປັນໃດກໍຢ່າ ເລື່ອງອະນາຄົດເນາະ ປ່ອຍໄປຕາມອະນາຄົດເນາະ. ເຈົ້າຊິເອົາໃຜກໍຢ່າ ເພາະວ່າເຮົາຄິດດີແລ້ວແມ່ນບໍ່? ເອີ ຄິດດີແລ້ວ ເຮົາຄິດດີແລ້ວ ເຮົາຈັ່ງໄດ້ອອກມາເວົ້າເນາະ. ເຮົາກໍຄິດວ່າມາເອົາ ເຮົາກໍຊິໃຫ້ເຂົາເບິ່ງແຍງເຮົາໄປສ່ຳໃດສ່ຳໜຶ່ງ. ຄັນເຂົາຖິ້ມເຮົາ ເຂົາກໍບໍ່ຍາກ ບໍ່ໜັກບໍ່ໜາ ເງິນເຂົາກໍມີກິນ ເຂົາກໍໄປອາເມລິກາ. ມັກນ້ອງມິນຕາແຮງດຽວນີ້ ໂອ້ຍ ເຮົາກໍຕ້ອງເຕັມ ຫຼິ້ນໄປແລ້ວກໍປະໄປແບບນັ້ນ ບໍ່ເອົາ. ຫຼາຍໂພດ. ບໍ່ເອົາແມ່ນບໍ່? ບໍ່ເອົາ ບໍ່ຢາກ ຄົນເປັນຄອບເປັນຄົວ. ຄອບເປັນຄົວ ເຈົ້າເພິ່ນເລືອກ 17 18 ເດ້ ມັນຊິໄດ້ເປັນຄອບເປັນຄົວສະເພາະ. ໂອ້ຍ ໂທດເຖາະ ຂໍໂທດທ່ານ ຄວາມມັກຈະຮ້າຍກັນເດີ. ກໍຂໍໃຫ້ໄປຕາມຊີວິດແດ່ທ່ານ. 18 ກໍຢ່າ ມັນມາເປັນພ້ອງຊັ້ນເດ້. ຄວາມໝາຍ ໂດຍ ສະບາຍດີ ສະຫວັດດີ FC ເບິດທຸກຄົນເດີ. ບໍ່ວ່າຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດເນາະ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວຄືເກົ່າທຸກຄົນເດ້. ເປີດພາບມາມື້ນີ້ກະຢູ່ກັບສາວບຸນປຽງຍາມເຊົ້າໆເນາະ, ຍັງບໍ່ທັນໄດ້ອອກໄປທາງໃດທຸກຄົນ. ແລະກະມື້ນີ້ກະຄືບໍ່ໄດ້ໄປຖ່າຍຄລິບສາວໂສດເນາະ. ມື້ນີ້ທາງສາວບຸນປຽງເອງກະຊິມາໂອ້ລົມ ແລກປ່ຽນຄຳຄິດຄຳເຫັນຕໍ່ຈາກເລື່ອງຂອງເມື່ອວານເນາະທຸກຄົນ ຫຼືວ່າຄລິບເມື່ອວານນີ້ທີ່ວ່າສາວບຸນປຽງໄດ້ນຳມາ ຊິວ່າໃນ ໄດ້ເອົາມາໃຫ້ FC ຟັງນຳກັນເມື່ອວານນີ້ເນາະທຸກຄົນ. ໂດຍ ແລະມື້ນີ້ກໍຄືວ່າຊິມາຕໍ່ຈາກຄລິບຂອງເມື່ອວານນີ້ ເພາະວ່າຢູ່ໆເມື່ອວານນີ້ເຮົາຟັງໄປແລ້ວກະມັນຕັດໄປເລີຍເນາະ, ອາດຈະເປັນຍ້ອນວ່າຄລິບມັນຍາວເກີນ ແລ້ວເພິ່ນກໍເລີຍຕັດໄປ. ແລະມື້ນີ້ທາງສາວປຽງເອງກໍເລີຍວ່າມາຕໍ່ອີກ EP 2 ເນາະ ຕໍ່ຈາກເລື່ອງລາວຂອງເມື່ອວານນັ້ນແຫຼະ. ກໍບໍ່ຮູ້ວ່າ FC ທີ່ຟັງແລ້ວຮູ້ສຶກແນວໃດເນາະ ເປັນແນວໃດກັນແນ່ທຸກຄົນເອີຍ ກະຄອມເມັນມາໃຫ້ສາວບຸນປຽງອ່ານແນ່ເນາະ. ໂດຍ ແລະກະຄລິບຕໍ່ໄປນີ້ ເທົ່າທີ່ສາວບຸນປຽງຟັງເນາະ ແລະກະເທົ່າທີ່ສາວບຸນປຽງຟັງ ແລະກະຊິວ່າໄດ້ຈັບໃຈຄວາມໄດ້ເນາະ ກະມີສອງສາມປະເດັນນີ້ແຫຼະທຸກຄົນເອີຍ. ທີ່ວ່າອ້າຍເຊືອງເນາະ ຫຼັກໆທີ່ວ່າອ້າຍເຊືອງເພິ່ນອອກມາໃຫ້ສຳພາດ ຫຼືວ່າອອກມາໃຫ້ທາງທີມງານເພິ່ນສຳພາດເພິ່ນຫັ້ນນະ ປະມານນີ້ເນາະ. ຈຸດປະສົງຫຼັກໆທີ່ວ່າເພິ່ນຢາກອອກມາສື່ກະຄື ຢາກອອກມາບອກ ຢາກອອກມາເວົ້າໃຫ້ຄົນທີ່ວ່າເປັນ FC ເພິ່ນນັ້ນແຫຼະ ທີ່ວ່າເປັນ FC ເພິ່ນ ຫຼືວ່າຄົນທີ່ຮູ້ຈັກເພິ່ນນະ ໃຫ້ໄດ້ຮູ້ວ່າເພິ່ນນະກຳລັງຊິສ້າງຄອບຄົວໃໝ່ແລ້ວ ເພິ່ນວ່າແນວນີ້ເນາະ. ອັນນັ້ນຈຸດປະສົງຫຼັກໆທີ່ວ່າເພິ່ນອອກມາອັດຄລິບມາແຫຼະທຸກຄົນເອີຍ ອອກມາເວົ້າປະມານນີ້ເນາະ. ຢາກອອກມາບອກໃຫ້ຄົນໄດ້ຮູ້ວ່າ ອ້າຍເພິ່ນນະຄົບກັບໃຜຢູ່ ກຳລັງຊິກະກຽມເນາະ ກະກຽມແຕ່ງງານ ຫຼືວ່າແຕ່ງດອງຫັ້ນແຫຼະທຸກຄົນ. ແລ້ວກະໃນຄລິບຫາທາງສາວປຽງເອງຟັງໄປຟັງມາເນາະ ເມື່ອວານນີ້ກະຄືວ່າເພິ່ນກະວ່າຍັງຮ້າຍກັນຢູ່ເນາະ ກະຍັງຮ້າຍກັນແບບ ກະບໍ່ເຖິງຂັ້ນວ່າຊິຮ້າຍຮຸນແຮງ ແຕ່ກະແບບວ່າງອນ ຍັງງອນ ກຳລັງง้ອອີ່ຫຍັງກັນປະມານນີ້ເນາະ ເພາະວ່າທາງນ້ອງບໍ່ສະດວກ ຫຼືວ່າບໍ່ຢາກໃຫ້ອ້າຍນີ້ເວົ້າອອກທາງໂລກໂຊຊຽວເນາະ ເວົ້າໃຫ້ໂລກໂຊຊຽວຮູ້ວ່າອ້າຍເພິ່ນຄົບກັບໃຜຢູ່ ກຳລັງຊິແຕ່ງງານກັບໃຜ ຄືປະມານນີ້ເນາະ ເທົ່າທີ່ວ່າສາວປຽງຟັງໃນຄລິບໄດ໋. ເພິ່ນບໍ່ຢາກໃຫ້ຄົນນີ້ຮູ້ວ່າອ້າຍເພິ່ນນີ້ຄົບກັບນ້ອງຢູ່ ປະມານນີ້ເນາະ. ຢາກໃຫ້ຈັດງານແບບງຽບໆ ລຽບໆ ງ່າຍໆ ເພິ່ນວ່າເນາະ ຕາມທີ່ວ່າເຮົາຟັງໃນຄລິບຫັ້ນແຫຼະທຸກຄົນ. ແຕ່ກະ ອັນນີ້ສາວປຽງສະຫຼຸບໃຫ້ຟັງຄ່າວໆກ່ອນເນາະ ແຕ່ຍັງຊິເປີດຄລິບທີ່ວ່າອ້າຍເພິ່ນເວົ້າໃຫ້ FC ຟັງອີກເທື່ອໜຶ່ງເນາະທຸກຄົນ ແລ້ວກະພິຈາລະນາໄຕ່ຕອງ ແລ້ວກະມາສະຫຼຸບໃຫ້ສາວປຽງຟັງແດ່ເດີເນາະທຸກຄົນ ວ່າທຸກຄົນຈັບໃຈຄວາມຫຍັງໄດ້ແດ່ ແລ້ວກະມາຄອມເມັນໃຫ້ ສາວປຽງຟັງແດ່ເນາະ ໃນຄລິບນີ້ທຸກຄົນເອີຍ. ແຕ່ວ່າເທົ່າທີ່ສາວປຽງຈັບໃຈຄວາມໄດ້ ແລ້ວກະຟັງໄດ້ກະປະມານນັ້ນແຫຼະເນາະ. ຫຼັກໆ ອ້າຍເພິ່ນກະຢາກອອກມາບອກທຸກຄົນວ່າເພິ່ນນະ move on ຫຼືວ່າພ້ອມທີ່ຈະເລີ່ມຕົ້ນຊີວິດໃໝ່ແລ້ວກັບນ້ອງ ແລະເພິ່ນກໍກຳລັງຊິແຕ່ງງານກັນໃນໄວໆນີ້ ເພິ່ນວ່າເນາະ. ຄືທາງເຮົາເອງກໍບໍ່ໄດ້ມີໂອກາດໄປຖ່າຍທຳເພິ່ນແບບວ່າ ໄປສຳພາດເພິ່ນແບບຕົວເປັນໆເນາະທຸກຄົນ, ແຕ່ກະດຽວຊິຫາໂອກາດໄປສຳພາດອ້າຍເພິ່ນຢູ່ເນາະ. ແຕ່ກໍບໍ່ຮູ້ວ່າຊ່ວງໃດເນາະ ຊິໄດ້ຕິດຕາມເພິ່ນ ຊິໄດ້ໄປຖ່າຍທຳຄລິບເພິ່ນ. ຄັນວ່າໄດ້ໄປຖ່າຍທຳຕອນທີ່ວ່າເພິ່ນກຳລັງຊິຜູກຄໍຕໍ່ແຂນ ກຳລັງຊິແຕ່ງງານ ກະດີໄປອີກແບບເນາະ, ເພາະວ່າ FC ຫຼາຍຄົນກະຄື ກະຢາກເຫັນຫັ້ນແຫຼະເນາະທຸກຄົນ ວ່າເພິ່ນໄດ້ແຕ່ງແທ້ບໍ່ ອີ່ຫຍັງປະມານນີ້. ແລ້ວກະສິ່ງທີ່ສາວປຽງນັບຖືອ້າຍເພິ່ນເນາະ ກະຄືຈິດໃຈຂອງເພິ່ນຫັ້ນແຫຼະທຸກຄົນ. ຈິດໃຈຂອງເພິ່ນແມ່ນໄດ້ຮ້ອຍ ແບບ ຊິວ່າໃດ ແບບຮ້ອຍເລີຍນະ ໃຈເພິ່ນນະ ຄືວ່າປາດເນາະ. ແລ້ວກະອ້າຍເພິ່ນນີ້ເປັນຄົນທີ່ວ່າຕົງໄປຕົງມາເນາະ, ຄິດຫຍັງແມ່ນເວົ້າອອກໄປເລີຍ ປະມານນີ້ຫັ້ນນະ. ແຕ່ຟັງທຸກສິ່ງທຸກຢ່າງທີ່ອ້າຍເພິ່ນເວົ້າມານີ້ ກະຢາກ ຊິວ່ານີ້ ຖືກຄວາມອ້າຍເພິ່ນເນາະ, ເພາະວ່າອ້າຍເພິ່ນເອງກະຊິສ້າງຄອບຄົວໃໝ່ ເພິ່ນກະຢາກໃຫ້ຄົນນີ້ຮູ້ວ່າ ຜູ້ນີ້ນີ້ຊິເປັນພັນລະຍາເພິ່ນແລ້ວໃນອະນາຄົດ ຫຼືວ່າໃນໄວໆນີ້ ປະມານນີ້ນະ. ແລະມັນກໍບໍ່ເປັນເລື່ອງແປກເນາະ ຄັນວ່າຄົນຮູ້ຫຼາຍ ມັນກໍບໍ່ແມ່ນເລື່ອງແປກ ຄືອ້າຍເພິ່ນເວົ້າຫັ້ນແຫຼະເນາະ. ເຮົາກໍສາມາດເປີດເຜີຍ ຫຼືວ່າໃຫ້ຄົນຮູ້ໄດ້ເນາະ ເພາະວ່າເຮົາຊິເປັນຜົວເປັນເມຍກັນແລ້ວ ປະມານນີ້ຫັ້ນນະ. ແຕ່ກະຍັງບໍ່ທັນເປັນຜົວເປັນເມຍຮ້ອຍເນາະ, ຕອນນີ້ກະລຸ້ນໄປກ່ອນ ເພາະວ່າເຮົາກະຟັງເທົ່າທີ່ຢູ່ໃນຄລິບຫັ້ນແຫຼະທຸກຄົນເອີຍ. ໂດຍ ແນວໃດກໍເປັນກຳລັງແຮງໃຈໃຫ້ອ້າຍເພິ່ນເນາະ, ໃຫ້ເພິ່ນສົມຫວັງໃນຄວາມຮັກ. ມີແຕ່ວ່າທາງສາວປຽງເອງກໍຊິຂໍອະນຸຍາດເປີດຄລິບເນາະ, ເປີດຄລິບໃຫ້ FC ຟັງຄືເກົ່າເນາະທຸກຄົນ, ຟັງຄືເກົ່າວ່າອ້າຍເພິ່ນເວົ້າປະມານໃດແດ່ເນາະ ກັບເລື່ອງລາວທີ່ຜ່ານມາ ແລະກະເລື່ອງລາວທີ່ຊິເກີດຂຶ້ນໃນໄວໆນີ້. ໂດຍ ແນວໃດທາງສາວປຽງເອງກໍຕ້ອງຂໍໂທດຂໍອະໄພໄວ້ກ່ອນເດີເນາະ ຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດບໍ່ເໝາະສົມຫັ້ນແຫຼະທຸກຄົນເອີຍ. ໂດຍ ກະມີຫຍັງກະສາມາດຄອມເມັນມາໃຫ້ສາວບຸນປຽງອ່ານໄດ້ເນາະ, ໂຕໃດທີ່ວ່າຄວນປັບປຸງເນາະ, ໂຕໃດທີ່ວ່າມັນຍັງບໍ່ໂອເຄ ກໍສາມາດຕັກເຕືອນ ຫຼືວ່າຄອມເມັນມາໃຫ້ສາວປຽງອ່ານໄດ້ເນາະທຸກຄົນ. ສາວປຽງກໍຊິພະຍາຍາມເຮັດໃຫ້ມັນດີທີ່ສຸດຫັ້ນແຫຼະທຸກຄົນ. ໂດຍ ແລ້ວກໍຂອບໃຈ FC ຫຼາຍໆເດີເນາະ ທີ່ວ່າຕິດຕາມສາວປຽງຕັ້ງແຕ່ເລີ່ມແລກເຮັດຊ່ອງຈົນຮອດປັດຈຸບັນຫັ້ນແຫຼະ. ແລ້ວກໍຂອບໃຈຜູ້ໃຫຍ່ທຸກຄົນທີ່ວ່າຊັບພອດສາວປຽງຕະຫຼອດມາເນາະທຸກຄົນ, ບໍ່ວ່າຊິເປັນຜູ້ໃຫຍ່ທາງຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດຫັ້ນແຫຼະ, ກໍຂອບໃຈເບິດທຸກຄົນເດີ. ໂດຍ. ເດີນ້ອງເອີຍ ຮັກເຈົ້າແທ້ໆ. ໂອ້ຍ ດຽວນີ້ ເປັນສະເໜ່ເນາະ ຢ່າຮ້າຍອ້າຍເດີ ເຈົ້າເຂົ້າໃຈຜິດດຽວນີ້ນະ. ຂ້ອຍຈຶ່ງຂໍເອົາ ຢາກໃຫ້ນ້ອງມິນຕາເຂົ້າໃຈເນາະ ຢາກໃຫ້ເຂົ້າໃຈ ຈຶ່ງຂໍເອົາຢູທູບມາສາມສີ່ຊ່ອງ. ນ້ອງຊິເວົ້າຈັ່ງໃດ ອ້າຍກໍອາຍ ອ້າຍບໍ່ຍອມຊິເອົາໂຕນີ້ອອກ ໃຫ້ເປັນຄວາມຈິງວ່າເຮົາຮັກກັນແທ້. ຢາກໃຫ້ທັງໂລກຮັບຮູ້ວ່າ ເຮົາຊິເອົາກັນແທ້ ຊິເອົາກັນ ຊິເປັນຜົວເປັນເມຍເນາະ. ແລ້ວອັນເລື່ອງອັນເຂົາເວົ້າຫັ້ນ ຢ່າມັນຖິ້ມໄປ ບໍ່ເອົາ ບໍ່ຕ້ອງເກັບມາໃສ່ໃຈ ບໍ່ຕ້ອງເກັບມາໃສ່ໃຈ. ເຖິງນ້ອງຊິມີຊູ້ມີແຟນມາຫ້າຄົນ ອ້າຍກໍບໍ່ເວົ້າ. ກໍຖືວ່າ ຖືວ່າໂມຄະ ເອົາກັນ ເພາະວ່າອະດີດກໍເປັນເລື່ອງອະດີດເນາະ. ເນາະ ນ້ອງເນາະ ເອົານະ. ໂອ້ຍ ຢ່າສູ່ຄຽດໃຫ້ອ້າຍເດີ ຂໍໂທດນ້ອງຫຼາຍໆວ່າ ແລ້ວເວົ້າໄປນີ້ແຫຼະ ບາດນີ້ກໍເປັນເລື່ອງໄປຈັ່ງຊີ້ ກໍເລີຍເອົາຢູທູບນີ້ມາແກ້ໂຕ ແລ້ວໃຫ້ນ້ອງເຂົ້າໃຈ. ບໍ່ແມ່ນວ່າຊິເອົາມາສາຍແລ້ວປະນາມອີກ. ອ້າຍບໍ່ໃຫ້ເຮັດ ໃຫ້ແຕ່ຄົນດີໆ ເວົ້າແຕ່ຄວາມດີ. ເວົ້າງ່າຍໆ ແຕ່ລະຊ່ອງນີ້ນະ ອ້າຍຢາກອອກມານີ້ ຄືຢາກໃຫ້ຫຼາຍຜູ້ຫຼາຍຄົນເຂົ້າໃຈສິ່ງທີ່ເຮົາເຮັດຢູ່ເນາະ. ແມ່ນໆໆ ບໍ່ຢາກໃຫ້ຄອມເມັນສິ່ງທີ່ແນວບໍ່ດີ. ແມ່ນ. ຢາກໃຫ້ເວົ້າແຕ່ແນວສິ່ງດີໆເນາະ ສິ່ງທີ່ດີ. ຄັນຜູ້ທີ່ເວົ້າບໍ່ດີຫັ້ນ ໂທດເຖາະເດີ ອັນຜູ້ທີ່ອອກຄອມເມັນອັນຄວາມບໍ່ດີ ບໍ່ຮູ້ຈັກຫຍັງລະເວົ້າໄປຫັ້ນ ມັນຜິດ. ເລື່ອງທີ່ຂ້ອຍເປັນມານີ້ ຂ້ອຍເວົ້າໄປຄວາມຈິງໝົດ. ບໍ່ແມ່ນວ່າຄືເຈົ້າເວົ້າຫັ້ນວ່າ ເຖົ້ານີ້ນອນນຳຄົນບໍ່ໄດ້ ເຖົ້ານີ້ມາເຂົາຊິຕົວະເອົາເງິນເຈົ້າ ອັນນັ້ນມັນເລື່ອງໜຶ່ງ. ເຮົາກໍສອນກັນ ແຕ່ວ່າຄົນເວົ້າແນວນັ້ນບໍ່ຢາກໃຫ້ເວົ້າໃຫ້ຄົນອີກຕໍ່ໄປ. ເຈົ້າຕ້ອງເປັນຄົນທີ່ຮູ້ຈັກແດ່ ບໍ່ແມ່ນວ່າຈະເອົາເວົ້າແລ້ວເວົ້າເລື່ອງ. ເຈົ້າເວົ້າຄວາມບໍ່ດີ ເວົ້າຢູ່ຕະຫຼອດ ບໍ່ແມ່ນແຕ່ເຈົ້າຜູ້ດຽວ ເບິດທຸກຄົນນັ້ນອອກໂຊຊຽວຫັ້ນເວົ້າໃຫ້ຂ້ອຍນີ້ບໍ່ດີ. ຂ້ອຍເປັນຄົນດີມາ ຂ້ອຍບໍ່ໄດ້ດ່າເຈົ້າ. ຂ້ອຍມາໃນນາມຂ້ອຍຢາກໄດ້ລູກໄດ້ເມຍ ຂ້ອຍກໍເສຍເງິນຂ້ອຍ. ແລ້ວຂ້ອຍມາຕາມດວງຂອງຂ້ອຍ ຜູ້ສາວເຕັມບ້ານເຕັມເມືອງ ຂ້ອຍກໍບໍ່ສົນ ຂ້ອຍຢາກມາແນວນີ້. ແລ້ວຈິດໃຈຂອງກໍຢາກໄດ້ຜູ້ສາວນ້ອຍໄປຫັ້ນລະ ເຈົ້າຊິເວົ້າຈັ່ງໃດກໍຢ່າ ຂ້ອຍໄປຖາມເຂົາກໍຮັກ ຊິເອົາເບິດ ບໍ່ແມ່ນວ່າໄປຄຸມເຂົາ. ກໍຄືກ່ອນ ເຂົາເຕັມໃຈເນາະພໍ່ເນາະ. ເຕັມໃຈເບິດທຸກຄົນທີ່ພໍ້ມານີ້ ເພາະວ່າເຮົາກໍຖາມເຂົາກ່ອນ ຖາມກ່ອນ ເຕັມໃຈ ກໍຄືນ້ອງອັນນີ້ນີ້ລະ ແລ້ວກໍເລີຍກັບມາຫາລາວ ຫຼັງຈາກຖິ້ມນ້ອງສົມຫວັງແລ້ວ ກັບມາຫານ້ອງມິນຕາ. ຄືນ້ອງມິນຕານີ້ກໍອ້າຍກໍໄດ້ຖາມໄປແລ້ວວ່າຍັງຮັບ ຮຽບຮ້ອຍແລ້ວ ໄດ້. ດຽວນີ້ກໍລົມກັນບໍ່ພໍ່ ຄູ່ມື້? ໂອ້ຍ ລາວມາຄຽດມື້ວານນີ້ ໄປອອກ ຄຽດອີກແລ້ວ. ບໍ່ ລາວຄຽດວ່າເຄີຍເວົ້າກັນແລ້ວ ລົມແລ້ວວ່າຊິເຮັດດອງນ້ອຍ. ໂດຍ. ກໍຊິເອົາຄ່າສິນສອດຄືໝູ່ຫັ້ນແຫຼະ. ໂດຍພໍ່. ແລ້ວບັດນີ້ຫັ້ນບໍ່ໃຫ້ອອກຢູທູບ. ໂດຍ. ນ້ອງເພິ່ນເວົ້າ ຢ້ານເຂົາເວົ້າ ເພິ່ນເວົ້າໜ້ອຍໜຶ່ງແລ້ວ. ແລ້ວຂ້ອຍກໍເຂົ້າໃຈ ບັດນີ້ຂ້ອຍມາ ຂ້ອຍຕ້ອງເຮັດ ເພາະວ່າຂ້ອຍຊິເອົາອັນເພິ່ນຜູ້ນີ້ໄປເທື່ອໜຶ່ງແລ້ວ. ໂດຍ. ໄປອັນນັ້ນຊິໄປເຮັດອັນຢູທູບນີ້ແຫຼະໃຫ້ເຂົ້າໃຈ. ຄົນເວົ້າໃຫ້ຫຼາຍ. ເທື່ອນີ້ລະຈັ່ງຄ່ອຍອອກມາເວົ້າໃຫ້ເບິດທຸກຄົນນີ້ເຂົ້າໃຈ. ແຕ່ລະຊ່ອງນີ້ເຮັດນີ້ ຂ້ອຍຫາກຂໍເວົ້າ ຢ່າຊຸເວົ້າຄວາມບໍ່ດີ. ເຈົ້າຄົບຜູ້ໃດກໍຢ່າ ໃຫ້ຖາມດີໆກ່ອນ ເປັນແທ້ບໍ່ ແລ້ວຈັ່ງຄ່ອຍເວົ້າ. ຄັນເຈົ້າເວົ້າແນວນີ້ນີ້ ເວນກຳຊິນຳຈ້ອງເຈົ້າ ລະວັງ. ຜູ້ໃດກໍຢ່າເວົ້າຄວາມບໍ່ດີນະ ຢ່າໄດ້ເວົ້າອີກໃຫ້ຜູ້ອື່ນ. ນັບແຕ່ນີ້ປ່ອຍໃຫ້ເຊົາຊະ ໃຫ້ເວົ້າແຕ່ຄວາມດີໆ. ຄືວ່າຂ້ອຍຊິເອົາສາວຜູ້ນີ້ກໍຢ່າ ຊິຫຼອກຊິຫຼອນກໍຢ່າ ລາວມັກຊີວິດລາວ ເງິນຄຳລາວ ແລ້ວກໍມັກກັນນັ້ນແຫຼະ ຊິເອົາກັນດຽວນີ້ນະ. ແລ້ວນ້ອງເສຍໃຈດຽວນີ້ວ່າຄົນເວົ້າໃຫ້. ແມ່ນໂຕນີ້ນະ ວ່ານ້ອງເອົາສົມຫວັງນີ້ 24 ປີ ເປັນເຂົາວ່າຕົວະແນວນີ້ແນວນັ້ນ ແຕ່ວ່ານ້ອງສົມຫວັງບໍ່ໄດ້ຕົວະ ເອົາໃຫ້ລາວ. ບັດນີ້ມາເຖິງນ້ອງຜູ້ນີ້ ຄົນອາດຊິເວົ້າໃຫ້ລາວດຽວນີ້ ຕາມທີ່ນ້ອງຄິດນັ້ນວ່າເຂົາຕ້ອງເວົ້າ. ເຈົ້າແຮ່ງ 18 ນີ້ແຮ່ງຊິຕົວະເກັ່ງ. ແລ້ວບໍ່ຢາກໃຫ້ນ້ອງເສຍໃຈແບບນີ້. ເຂົາເວົ້າຫຍັງກໍຢ່າ ເຮົາຊິເອົາກັນແລ້ວ. ໃຫ້ນ້ອງເຊົາຄິດຊະ. ອ້າຍຈຶ່ງຄ່ອຍເອົາຊ່ອງນີ້ມາສາມສີ່ຊ່ອງນີ້. ຄັນແມ່ນເກີດເປັນຫຍັງຂຶ້ນມາອີ່ຫຼີ ຄັນນ້ອງເກີດຫຍັງສະໝອງແນວໃດກໍຢ່າ ຄັນວ່າຊິປະຢ່າຮ້າງອ້າຍ ອ້າຍກໍຍອມ. ອ້າຍຊິຫຼີກທາງໄປ ແຕ່ວ່າເປັນໄປບໍ່ໄດ້ດອກ. ຂ້ອຍເບິ່ງເຈົ້ານີ້ ເຈົ້າຖິ້ມຂ້ອຍບໍ່ໄດ້ແລ້ວ. ໂອ້ ກໍຄືຕອນນີ້ໝັ້ນໃຈແລ້ວ. ແມ່ນ ໝັ້ນໃຈ ລາວກໍໝັ້ນໃຈ. ມັນບັງເອີນມາອອກຢູທູບນີ້ ຜິດກັນດຽວນີ້. ຂ້ອຍຍັງບໍ່ທັນໄດ້ໄປຫາລາວ. ແລ້ວບັດນີ້ອ້າຍຊິເລີກກັນນີ້ ອ້າຍຊິໄປເຮືອນລາວບັດນີ້? ຊິຂໍ ຫຼືຊິໄປ ຊິໂທຫາ ເພາະວ່າລາວຄຽດຢູ່. ຂໍໂທດຂໍຫຍັງລາວບັດນີ້? ກໍທຳມະດາແລ້ວ. ຍອມ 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 ຍອມ. ໂອ້ຍ ນ້ອງເອີຍ ໄປງໍ້ ສົງໄສອ້າຍເດ້ ສົງສານເດ້ ຄົນມາແຕ່ໄກເນາະ. ກໍຊິຖິ້ມ ສົງສານອ້າຍເພິ່ນເດ້. ແມ່ນໆ ອ້າຍເພິ່ນຍອມອອກຄລິບ ຍອມເບິດ ອອກສຳພາດ ຕໍ່ ຊິໃຫ້ເຮັດຫຍັງກໍເຮັດ ຍອມ ຍອມ. ມັກແຮງເນາະພໍ່ເນາະ. ມັກແຮງ ມັນໄດ້ເວົ້າມາແລ້ວເດ້. ໂດຍ. ຂ້ອຍເປັນຄົນແນວນັ້ນ ເຮົາຕັ້ງໃຈມາເນາະພໍ່ເນາະ. ມາພໍ້ເດ້. ແຕ່ອັນເວົ້າແລ້ວກໍຄືສົມມຸດວ່າອ້າຍເອົາໄປແລ້ວ ອ້າຍກໍບໍ່ໄດ້ຄິດແບບຢ້ານໄປຄືເກົ່າ. ບໍ່ກ່ຽວເລື່ອງນັ້ນ ມີແຕ່ວ່າ ເອົາແຕ່ຊິເປັນໄປໂລດ ຈິງໃຈເອົານຳກັນ ຄິດວ່າ ນັ້ນລະ ນ້ອງຊິເຮັດຫຍັງໃສ່ອ້າຍ ອ້າຍກໍຍອມ. 5 ປີນຳຫຼັງມາໄລ່ອ້າຍໜີກໍໄລ່ໂລດ. ບໍ່ຮອດ 5 ດອກ 3 ປີກໍໄລ່ໂລດ. ເວົ້າ ຂ້ອຍຖ້າຢູ່ນີ້ເລີຍ. ເປັນໃດກໍຢ່າເນາະ ໄປຕາມ ຊີວິດນະ ຕາມຄວາມຈິງເນາະ. ເວົ້າຄວາມຈິງ. ເອົາຕາມຄວາມຈິງ ນັ້ນເນາະ ກໍລາວກໍເຂົ້າໃຈຢູ່. ຂ້ອຍວ່າດຽວນີ້ຫັ້ນນ້ອງຫັ້ນນະ ອ້າຍໄດ້ລົມກັບນ້ອງແລ້ວ ຫວ່າງແລ້ວນະ ອ້າຍເສຍໃຈຫຼາຍຈົນຮ້ອງໄຫ້ລະ. ຂ້ອຍປະເຈົ້າໄປ ລາວເຂົ້າໃຈແລ້ວເລື່ອງນີ້ ແຕ່ວ່າຂ້ອຍເລົ່າມາໃຫ້ຄົນນີ້ຮູ້ຈັກ. ໃຫ້ທັງຫຼາຍໆ ໃຫ້ຄົນຫຼາຍໆຄົນນີ້ຮູ້ຈັກ. ຂ້ອຍມັກລາວແທ້ ຊິເອົາແລ້ວ ຂ້ອຍລະເມືອ ຂ້ອຍກັບລົງມາວ່າຊິມາແຕ່ງ ລະເລີຍເວົ້າກັນໜ້ອຍດຽວບໍ່ເຂົ້າໃຈ ຂ້ອຍເລີຍເຈີດໄປທາງອື່ນ ມາເອົາຜູ້ອື່ນ ລະບັງເອີນມີຜີມີສາງຫັ້ນລະ ພາຂ້ອຍມາພໍ້ລາວໄດ້. ກໍດຽວນີ້ກໍເລີຍລົມກັນຫາ ຮັກແທ້ໆ ນ້ອງກໍຮັກອ້າຍ ອ້າຍກໍຮັກນ້ອງ ໃຜເວົ້າຫຍັງກໍຢ່າ. ມີແຕ່ວ່າ ທີ່ເລື່ອງອະດີດມາເປັນນີ້ເປັນນັ້ນ ບໍ່ຕ້ອງ ຢ່າຮ້າຍເນາະ. ເອົາ ຂ້ອຍເວົ້າກັບເມຍຜູ້ນີ້ນະ ມັນປາກັນແລ້ວ. ເມຍຜູ້ເກົ່າ. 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 ແຮງວ່າຊິຮ້າຍລາວ. ຂ້ອຍຮັບລ້ຽງລາວຕະຫຼອດ ໄປໃສ ໄປຕະຫຼາດ ໄປນີ້ກໍໄປ ແຕ່ວ່າຂ້ອຍບໍ່ຈັບມື ຂ້ອຍບໍ່ນອນ ຂ້ອຍໄປ. ເລີກຄືເລີກ ເນາະ. ເລີກຄືເລີກ ໃຈຂ້ອຍນະ. ບັດນີ້ລາວຄຽດ ເວົ້າຫວ່າງໜຶ່ງຫັ້ນວ່າ ຄືວ່າຂ້ອຍ ລາວຢາກໄດ້ຂ້ອຍ. ຂ້ອຍເວົ້າ ແຕ່ວ່າກໍໂທດເທີນ້ອງເອີຍ ອາດຊິເປັນໄປກໍໄດ້ ຜູ້ໃຫຍ່ໄມ້ໂຕກໍເວົ້າຫຼາຍຢູ່ ຢາກໃຫ້ເອົາຄືນກັນ. ຂ້ອຍລະມາ ຄອບລາວວ່າ ຂ້ອຍຊິມາຊອກເມຍ ຂ້ອຍຢູ່ນຳເຈົ້າບໍ່ໄດ້ແລ້ວ ຂ້ອຍຕ້ອງໄປ. ໄປອ້າຍເອີຍ ວ່າຊັ້ນ. ກໍຄືເວົ້າກັບອະດີດນີ້ເນາະ. ກໍຫວັງຂ້ອຍໄປ. ເລີກຄືເລີກເນາະ. ເລີກຄືເລີກ ໃຈຂ້ອຍນະ. ບັດນີ້ລາວຄຽດ ເວົ້າຫວ່າງໜຶ່ງຫັ້ນວ່າ ຄືວ່າຂ້ອຍ ລາວຢາກໄດ້ຂ້ອຍ. ຂ້ອຍເວົ້າ ແຕ່ວ່າກໍໂທດເທີນ້ອງເອີຍ ອາດຊິເປັນໄປກໍໄດ້ ຜູ້ໃຫຍ່ໄມ້ໂຕກໍເວົ້າຫຼາຍຢູ່ ຢາກໃຫ້ເອົາຄືນກັນ. ຂ້ອຍລະມາ ຄອບລາວວ່າ ຂ້ອຍຊິມາຊອກເມຍ ຂ້ອຍຢູ່ນຳເຈົ້າບໍ່ໄດ້ແລ້ວ ຂ້ອຍຕ້ອງໄປ. ໄປອ້າຍເອີຍ ວ່າຊັ້ນ. ກໍຄືເວົ້າກັບອະດີດນີ້ເນາະ. ກໍຫວ່າງຂ້ອຍຊິມານີ້ນະ ໂທຫາກັນຄູ່ມື້ຄູ່ຄືນ. ມັນມີໝານ້ອຍແດ່ລ້ຽງ ຂ້ອຍກໍສົງສານເນາະ ເລີຍໂທຢູ່ຕະຫຼອດ ມາມີແນວພົວພັນ ຫາກບໍ່ໄດ້ມີຫຍັງກັນນະ. ໂອ້ ໂດຍໆ. ບໍ່ ບັດນີ້ຂ້ອຍກໍມາຮອດນີ້ ບັດນີ້ລາວຖາມຄູ່ມື້ຢູ່ ໂທຫາກັນຢູ່. ພໍ້ລະບໍ່ຜູ້ສາວ? ໂອ້ ອໍ ບໍ່ທັນພໍ້. ເວົ້າແລ້ວກໍຍັງເປັນຫ່ວງຢູ່ເນາະ ເປັນຫ່ວງ ຢາກໃຫ້ ສົງສານລາວຢູ່. ທາງອ້າຍນະ ລາວຫັ້ນເຂົ້າໃຈຜິດດຽວນີ້ນະ. ກໍຢ່າຊະເຖາະ ເຮົາຢູ່ນຳກັນບໍ່ໄດ້ ຢ່າສູ່ຄຽດ ຢ່າສູ່ເຮັດຄວາມບໍ່ດີເວົ້າມາ ມັນບໍ່ຖືກດອກ. ສິ່ງທີ່ແລ້ວໄປແລ້ວບໍ່ຕ້ອງເອົາເວົ້າມາ. ໂດຍ. ບາດແລ້ວຫັ້ນໂທຫາກັນຄູ່ມື້ ມີມື້ໜຶ່ງຂ້ອຍລະໄປພໍ້ ພໍ້ສາວມິນຕານີ້. ເຂົາກໍສົ່ງຮູບໄປໃຫ້ເບິ່ງ. ຮູບເພິ່ນກໍຮູດກອດກັນ. ໂອ້ຍ ເວນກຳ ຂ້ອຍກໍ ກອດກັນ ສົ່ງໄປໃຫ້ອະດີດເມຍເກົ່າເບິ່ງບໍ່? ແລ້ວເພິ່ນວ່າຈັ່ງໃດຊະ? ໂອ້ ກໍຢາກຮ້າຍແລ້ວເນາະ. ຄືເອົານ້ອຍກວ່າຂ້ອຍແທ້ບໍ່ໄດ້ຕິ? ລາວກໍເວົ້າເປັນພາສາລາວແຫຼະເນາະ. ໂອ້ ຂ້ອຍຂໍໂທດເດີ ຂ້ອຍກໍໃຫ້ເຈົ້າເບິ່ງນີ້ລະເດ້ ຂ້ອຍຊິເອົາຜູ້ນີ້. ຂ້ອຍສັ່ງເຈົ້າລະເດ້ມານະ ຢ່າຄຽດຢ່າຂົມກັນ. ຈັ່ງຊັ້ນລະ ແລ້ວກໍຄູ່ມື້ນີ້ລາວຍັງເຮັດຢູ່ຫັ້ນ ເຮັດໃສ່ຂ້ອຍ ເວົ້າແບບວ່າຂ້ອຍມັກເດັກນ້ອຍແນວນີ້ນັ້ນ ບໍ່ມັກຈັ່ງໃດ ແຕ່ວ່າລາວເປັນຄົນແນວນັ້ນ ລະບໍ່ເວົ້າໃຫ້ລາວຫຼາຍດອກ ສົງສານລາວ. ໂດຍໆ. ກະຢ່າ ລາວເປັນກະຢ່າ ແຕ່ວ່າເລື່ອງນີ້ນີ້ ໂຕນີ້ນີ້ ເວົ້າບໍ່ກ່ຽວລະເລື່ອງນັ້ນ. ກ່ຽວແຕ່ເລື່ອງນ້ອງມິນຕານີ້ ຂໍໃຫ້ທຸກຄົນເຂົ້າໃຈ ເຂົ້າໃຈວ່າເຮົາມັກຜູ້ນີ້ເນາະ ມັກຜູ້ນີ້ຊິເອົາ. ບໍ່ໃຫ້ເວົ້າເລື່ອງໂລໂລເລເລໄປ ບໍ່ວ່ານ້ອງ 14 ຊິຕົວະ ບໍ່ວ່ານ້ອງ 15 ຊິຕົວະ ຢູ່ນຳໃຈເນາະ ບໍ່ຕ້ອງ ເວົ້າມາ ຢູ່ກັບໃຈຂ້ອຍມັກ. ຊີວິດຂອງຂ້ອຍ ຂ້ອຍມັກແນວນັ້ນ ຂ້ອຍຕ້ອງເຮັດ ເຖິງຊິເປັນຫຍັງກະຢ່າ ຕາຍມື້ອື່ນຂ້ອຍກະສູ້ໄປ. ມັກເນາະພໍ່ເນາະ ມັນມັກແບບນີ້ເນາະ. ມີໃຜຂ້າຕາຍກະຍອມ. ຢູ່ເມືອງອາເມລິກາ ຄົນດີໆນະ ມີກິນມີຢູ່ ຍັງຊິມາຕາຍຢູ່ດີດຽວນີ້. ຊິມາປັກຊີວິດກັບນ້ອງນີ້ ຂໍໂທດນ້ອງເອີຍ. ຮັບເອົາອ້າຍໄວ້ຊະ ໃຫ້ທາງອ້າຍສົມຫວັງກັບຄວາມຮັກເນາະ. ຖ້າມີຄວາມຮັກນີ້ກະເນາະ ໃຫ້ສົມຫວັງຄວາມຮັກຊະເນາະ ເພາະວ່າເຮົາກະ ສົມຮັກ ທີ່ອ້າຍຄິດໄປ ກໍຍັງວ່າຮັກລາວຫຼາຍ ຊິເອົາ. ໃຜຊິເວົ້າຫຍັງກະຢ່າ ເລື່ອງລາວທີ່ເປັນມາກະບໍ່ຕ້ອງເວົ້າໄປຊະ. ໂດຍ. ໃຫ້ຄິດເອົາຄວາມດີໆ ເວົ້າຄວາມດີໆ ບໍ່ໃຫ້ຄອມເມັນເວົ້າຄວາມບໍ່ດີ. ແຕ່ລະຄົນຊິເວົ້າອອກນີ້ ໃຫ້ຄິດ ຄັນຜູ້ນັ້ນຖ້າຫາກເວົ້ານະ ລະວັງເວນກຳນຳປາກເຈົ້າໃດ໋. ເຈົ້າເວົ້າຄວາມບໍ່ຖືກນະ. ກະເທົ່ານີ້ແຫຼະເລື່ອງມັນນະ. ໂອ້ ກະຖືວ່າ ຢາກໃຫ້ເຂົ້າໃຈ ນ້ອງນີ້ເຂົ້າໃຈ ເຂົ້າໃຈ ລະບໍ່ເວົ້າໃຫ້ນ້ອງຜູ້ນີ້ ໂອ້ ໃຫ້ລາວເສຍໃຈ ລາວບໍ່ຮູ້ຈັກຫຍັງດຽວນີ້ນະ. ໃຫ້ເຂົ້າໃຈລາວ ລາວກະຊິເຂົ້າໃຈຂ້ອຍ ລະກະຊິປັບປຸງເຂົ້າກັນຄືເກົ່າ. ໂອ້ ດຽວນີ້ຍັງຄຽດຢູ່ຫັ້ນ ຄ່ອຍຄຸຍກັນເນາະ. ຍັງຄຽດຢູ່ ຄຽດຫຼາຍວ່າອ້າຍໄປອອກນີ້. ເຂົາອອກແລ້ວ ເຂົາເວົ້າໃສ່ນ້ອງຫຼາຍແລ້ວ. ໂອ້ ນ້ອງເສຍໃຈດຽວນີ້ນະ ອ້າຍເອີຍ ຄືເຮັດແນວນັ້ນ. ຂ້ອຍຈຶ່ງຄ່ອຍມາປັບໃຈໃຫ້ເຂົ້າໃຈນີ້ແຫຼະ ທຸກຄົນເຂົ້າໃຈ. ໂດຍ ລະບໍ່ເວົ້າໃຫ້ລາວ ລາວຄິດໄປແນວນັ້ນ. ວ່າຜູ້ສາວສ່ຳນ້ອຍແຮ່ງຊິຕົວະດີ. ໂອ້ ມັນໄປເລື່ອງໄປຈັ່ງຊັ້ນ. ອໍ ແລ້ວບັດນີ້ນ້ອງເພິ່ນກໍເລີຍມາເຫັນຄລິບ ກໍຄືນ້ອຍໃຈ ເລີຍນ້ອຍໃຈ. ແມ່ນຄວາມ ລາວບໍ່ໃຫ້ອອກເລື່ອງນີ້ລະ. ກະ ແລ້ວແຕ່ຊີວິດເນາະ ນ້ອງເນາະ ອ້າຍຂໍໂທດ. ຫາກແຕ່ວ່າທາງອ້າຍນະຄິດດີແລ້ວວ່າຊິເອົາກັບຜູ້ນີ້ເນາະ. ເອົາ ກໍຈັ່ງຄ່ອຍອອກອັນນີ້ໃຫ້ຮູ້ນີ້ລະ ຢາກໃຫ້ໂລກນີ້ຮູ້ຈັກ. ຄັນມີປ້າຍຖືໄດ້ ຂ້ອຍຊິຖືປ້າຍດຽວນີ້ ຮັກນ້ອງມິນຕາແຮງດຽວນີ້ ຄືສະເໜ່ລາວລະດຽວນີ້ ຂ້ອຍຊິເອົາດຽວນີ້ ໃຜເວົ້າຫຍັງກະຢ່າ ຢ່າດ່າຂ້ອຍ. ເລື່ອງຂອງຂ້ອຍ ຊີວິດຂ້ອຍ ຂ້ອຍມັກແນວນີ້. ຢ່າວ່າຕູ້ນີ້ມາມັກສາວນ້ອຍ ຢ່າເວົ້າ. ເປັນໃດກໍຢ່າ ເລື່ອງອະນາຄົດເນາະ ປ່ອຍໄປຕາມອະນາຄົດເນາະ. ເຈົ້າຊິເອົາໃຜກໍຢ່າ ເພາະວ່າເຮົາຄິດດີແລ້ວແມ່ນບໍ່? ຄິດດີແລ້ວ ເຮົາຄິດດີແລ້ວ ເຮົາຈັ່ງໄດ້ອອກມາເວົ້າເນາະ. ເຮົາກໍຄິດວ່າມາເອົາ ເຮົາກໍຊິໃຫ້ເຂົາເບິ່ງແຍງເຮົາໄປສ່ຳໃດສ່ຳໜຶ່ງ. ຄັນເຂົາຖິ້ມເຮົາ ຂ້ອຍກໍບໍ່ຍາກ ບໍ່ໜັກບໍ່ໜາ ເງິນຂ້ອຍກໍມີກິນ ຂ້ອຍກໍໄປອາເມລິກາກໍໄດ້. ຂ້ອຍຄົນອາເມລິກາ ເຂົາບໍ່ມີຖິ້ມຂ້ອຍ ຂ້ອຍມີເງິນກິນຢູ່ຕະຫຼອດ ຂ້ອຍໄປນອນຢູ່ ລູກເຕົ້າຢູ່ອາເມລິກາກໍຍັງຢູ່ເນາະ. ໂອ້ ສຳບາຍ ຂ້ອຍເປັນຄົນອາເມລິກາກໍຍັງວ່າ. ໂດຍ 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 ກໍບອກໃຫ້ນ້ອງມິນຕາຢູ່ ຢ່າໄດ໋ ຢ່າຖິ້ມອ້າຍໄດ໋. ຄືອ້າຍມານີ້ ອ້າຍຫວັງແບບວ່າມາຢູ່ນຳນ້ອງໄດ້ເນາະ. ໂອ້ຍ ຜູ້ໃດກໍຢ່າ ຄັນໄດ້ ບໍ່ວ່າແຕ່ນ້ອງມິນຕາ ຢ່າຖິ້ມອ້າຍໄດ໋. ອ້າຍເວົ້າກັບນ້ອງ ຮັບວຽກກັບຕະຫຼອດຊີວິດ. ເພາະອ້າຍຕັ້ງໃຈມາຫານ້ອງໂດຍສະເພາະເລີຍເນາະ. ໂອ້ ກໍຍັງວ່າ ຄວາມ ຢ່າໄປປະໄປຖິ້ມນ້ອງ ອັນອ້າຍເພິ່ນເລີຍ ມິນຕາເອີຍເນາະ. ແມ່ນ ອ້າຍເພິ່ນຮັກຈິງຫວັງແທ້. ຄົນທັງຫຼາຍຄືກັນ ເບິ່ງແລ້ວກໍສົງສານຂ້ອຍແດ່ ຢ່າສູ່ເວົ້າໃສ່ຫຼາຍ. ຂ້ອຍມັກແນວນັ້ນ ຢ່າສູ່ເວົ້າ. ໂອ້ຍ ເນາະ ສົງສານ ກັນເນາະ ມັກໃຜມັກມັນເນາະ. ມັກໃຜມັກມັນ ຢ່າຮ້າຍກັນ. ບາງຄົນກໍວ່າ ເອົາຜູ້ສາວແກ່ດີ ໄດ້ລູກເຂົາພ້ອມວ່າຊັ້ນ. ຜູ້ແກ່ແຮ່ງຕົວະຫຼາຍ ຜູ້ນ້ອຍນີ້ອາດຈະບໍ່ຕົວະ ເຂົາຍັງບໍ່ຮູ້ຈັກຫຍັງ. ນີ້ແມ່ນຄວາມຄິດຂອງຂ້ອຍ ມີປະສົບການເນາະ. ໂທດເດີ ເວົ້າຫຼິ້ນ. ແທ້ ເຂົາເວົ້າແກມແທ້ ເວົ້າແກມແທ້ ຄາຍຄຽດເນາະ ຄາຍຄຽດ ຄາຍຄຽດ ເວົ້າໃຫ້ໃຜຄຽດ ເວົ້າມ່ວນໄປນີ້ລະ. ໃຫ້ເຈົ້າຄິດເອົາຄົນຜູ້ນີ້ນະ ຂ້ອຍມາ ເວນກຳຂອງຂ້ອຍ ຂ້ອຍຊິມາຕາຍແບບນີ້. ຢູ່ອາເມລິກາຂ້ອຍມີເບິດ ເຮືອນຊານ ມີກິນມີຢູ່ ບໍ່ມີທຸກຈັກໜ້ອຍ. ຂ້ອຍຍັງຊິມາເອົາຊີວິດມາຖິ້ມໃຫ້ເຂົາດ່າຢູ່ນີ້. ດ່າກໍດ່າ ຍອມຮັບ ມັກເນາະ ມັນມັກ ມັກນ້ອງມິນຕາແຮງຢູ່ນີ້. ໂອ້ຍ ເຮົາກໍຕ້ອງເຕັມໃຈໃຫ້ລາວເນາະ. ບໍ່ແມ່ນຖືກສະເໜ່ເລີຍບໍ່ຈັກນີ້. ກໍຍັງວ່າເວົ້າຢູ່ ຖືກສະເໜ່ນ້ອງມິນຕາເລີຍດຽວນີ້. ໂອ້ຍ ຕາຍແລ້ວ. ຂຶ້ນປ້າຍ ເອົາປ້າຍຫ້ອຍຄໍຍົກໂລດ. ຍົກໂລດ ຈັກໜ້ອຍ. ນີ້ບັດເມືອນີ້ ບັດເມືອນີ້ຍົກປ້າຍຂຽນໂລດ. ໄປຫາລາວ ແມ່ນ ໄປຫາລາວນີ້ ຂຽນປ້າຍຍົກເລີຍວ່າ ຮັກນ້ອງມິນຕາເດີ ໃຜຢູ່ໃດກໍຢ່າ ຂ້ອຍຮັກມິນຕາ. ເອົາບໍ່ນ້ອງ ໃຊ່ ອ້າຍເຮັດແນວນັ້ນບໍ່? ອ້າຍຊິເອົາຍົກປ້າຍເມືອໂລດຫານ້ອງຈັກໜ້ອຍນີ້ ໃຫ້ເພິ່ນອອກ ເມືອຍົກປ້າຍ ໃຫ້ເພິ່ນອອກຄລິບໄປແລ້ວ ແລ້ວໃຫ້ນ້ອງເບິ່ງ ນ້ອງມັກເບິ່ງຢູ່ດອກ ໄວຢູ່. ແລ້ວອ້າຍຊິເມືອແລ້ວມັກ ນ້ອງມັກບໍ່? ອ້າຍມັກແນວນັ້ນ ຢາກໄດ້ປ້າຍໃຫ້ຍົກໃສ່ຄໍເມືອໂລດ ຊິແຕ່ງນ້ອງມິນຕາ ໃນໄວໆນີ້. ຊິແຕ່ງ ຄັນວ່ານ້ອງເພິ່ນຮັບປາກວ່າມັກຮັກ ກໍຊິແຕ່ງໄວໆນີ້ບໍ່? ໄວ ຕັ້ງເວົ້າໄວ້ແລ້ວ ມັນມີເລື່ອງຊື່ໆ. ຂ້ອຍເມື່ອເອົາເງິນລົງມານີ້ ຂ້ອຍຊິມາແຕ່ງແລ້ວ. ຄັນວ່າແຕ່ງກໍຊິບໍ່ຈັດໃຫຍ່ໂຕແມ່ນບໍ່? ບໍ່ແລ້ວ ມັນຊິຜິດບ້ານຜິດເມືອງເຂົາ. ໂອ້ ເພິ່ນໃຫ້ເຮັດນ້ອຍໆ ມີແຕ່ເງິນນັ້ນໃຫ້ຄ່າແມ່ນົມຫັ້ນ. ອໍ ຕາມທຳນຽມເພິ່ນຢາກໄດ້ຫັ້ນລະ ເຄີຍເວົ້ານຳເພິ່ນແລ້ວ. ໂດຍ ຕາມບ້ານຕາມເມືອງຫັ້ນລະ ຜູ້ໃດກໍຢ່າ ຄັນເອົາ ເພິ່ນວ່າ ໂອ້ ໄດ້ ເຮັດໃຫ້ເຮັດຄືກັນຫັ້ນວ່າຊັ້ນ. ອໍ ບາດນີ້ອັນທີ່ເຮັດດອງເຮັດນັ້ນຫັ້ນ ມັນບໍ່ໄດ້ ຜິດ. ເພິ່ນວ່າເພິ່ນຊິມັດແຂນເອົາຄືເຈົ້າເວົ້າຫັ້ນລະ. ອໍ ຂ້ອຍກໍດີໃຈແລ້ວໄປ ເອົາຜູ້ເຖົ້າຜູ້ແກ່ມາ ເອົານີ້ມັດຊື່ໆແລ້ວແລ້ວໄປ. ລາວກໍເວົ້າຢູ່ ສາວອັນມິນຕາກໍເວົ້າໃຫ້ຟັງຢູ່ເມື່ອວານນີ້ນະ. ອ້າຍໄປອອກແນວນີ້ນີ້ ມັນໂດ່ງດັງ ດຽວນີ້ຊິມາແຕ່ງກັນບໍ່ໄດ້. ໂອ້ຍ ອັນນີ້ເລື່ອງຂອງອ້າຍ ອອກໄປນີ້ ອ້າຍຢາກໃຫ້ຄົນຮູ້ຈັກໂລກນີ້ ເພາະວ່າຢູ່ອາເມລິກາເຂົາກໍຖ້າຢູ່ ຖ້າເບິ່ງ ເຂົາຢາກເຫັນປາກໂຕນີ້ ຢາກເຫັນ ຄວາມເວົ້າໂຕນີ້ ຢາກເຫັນ ຢາກເຫັນອ້າຍ ຢາກເຫັນແຕ່ງງານ ແຕ່ງງານກັບນ້ອງຜູ້ນີ້ ກັບນ້ອງຜູ້ນີ້. ເຂົາຖ້າຢູ່ ບໍ່ແມ່ນແຕ່ດຽວນີ້ ຄົນເບິດໂລກນີ້ຖ້າຢູ່ ຖ້າເບິ່ງ ເຈົ້າວ່າຂ້ອຍແມ່ນໃຜ? ຖ້າລຸ້ນຢູ່ ຄົນໂດ່ງດັງທີ່ສຸດ ແຮງທີ່ສຸດໃນໂຊຊຽວນີ້ ແມ່ນໃດ ມາແຮງທີ່ສຸດໃນໂຊຊຽວ ມາແຮງທີ່ສຸດໃນໂຊຊຽວນີ້. ນ້ອງມິນຕາກໍສົງສານອ້າຍແທ້ເດ້. ເອົາຊະເນາະ ໂດຍ ໂດຍ ເອົາຊະ ໂອເຄ ໂອເຄ ຂໍໂທດນ້ອງແດ່ເດີ ກໍຄັນຊິຂໍລາ ດຽວນີ້ໃຫ້ເພິ່ນຈັກໜ້ອຍ ເພິ່ນໄປອອກ ແລ້ວອ້າຍຊິໂທຫານ້ອງ ຊິໄປຫານ້ອງ ແລ້ວກໍໄປລົມກັນກັບພໍ່ກັບແມ່ແດ່ ຊິເຮັດແນວໃດ. ອໍ ຫຼັງຈາກຈົບຄລິບນີ້ເນາະ ຫຼັງຈາກນີ້ ຄັນຖ້າຫາກເປັນໄປໄດ້ ເຮົາກໍຕາມດຳເນີນໄປຕາມ ຕາມເຮົາຄຸຍກັນເນາະ. ແມ່ນ ຄັນເປັນໄປບໍ່ໄດ້ກໍຊີວິດເຮົາອາດຊິ ເປັນຈັ່ງຊີ້ລະນ້ອງເອີຍ ອ້າຍກໍຊິຫົວຕິງບອງຕຳໄປເລີຍແຖວນີ້. ຢ່າຖິ້ມອ້າຍໄດ໋ ຢ່າຖິ້ມອ້າຍເດັດຂາດ. ໂອ້ ໂດຍ ຈັບໄວ້ໃຫ້ດີໆໂລດນ້ອງ ໄກ່ຕົວນີ້ນີ້. ຄົນຈັບໄດ້ຈັບໂລດບໍ່? ຈັບ ດຽວນີ້ຢ່າຖິ້ມ ຢ່າປ່ອຍເດັດຂາດເນາະ ອັນນັ້ນຍັງບໍ່ໄດ້ດີ. ປາສາ ໂອເຄຊະເນາະ ມີແຕ່ວ່າຈົບຄລິບນີ້ອ້າຍເພິ່ນກໍຊິໄດ້ໄປຫານ້ອງມິນຕາ ແມ່ນໆ ຂອບໃຈເດີ ຂອບໃຈເດີເບິດທຸກຄົນ ຂໍໃຫ້ໄດ້ແຕ່ຄວາມດີ.